ອັນນັ້ນພໍ່ ລູກຂໍຖາມແດ່ໄດ້ບໍ່ວ່າ ວ່າຊິໄປຫັ້ນນະ ເຮົາຊິໄດ້ໄປໃສກ່ອນນະ ໃນການເດີນທາງກ່ຽວກັບໂຄງການຂອງລູກ? ເອົ້າ ລູກຢາກໄດ້ພາບຕອນເຊົ້າ ລູກຄ່ອຍພາໄປທາດຫຼວງກ່ອນ. ແລ້ວຕໍ່ມາແມ່ນຊິໄດ້ໄປແຖວປະຕູໄຊກ່ອນໄດ້ບໍ່? ປະຕູໄຊກ່ອນກໍໄດ້ ໄປປະຕູໄຊ ໄປປະຕູໄຊແລ້ວກໍໄປວັດຫໍພະແກ້ວ ຫໍພະແກ້ວແລ້ວກໍໄປສີເມືອງ ສີເມືອງແລ້ວກໍໄປຊຽງຂວັນ ພໍດີໂຄ້ງໄປເລີຍ. ເຮົາບໍ່ໄດ້ ເຮົາຊິເຮັດແຕ່ມື້ດຽວແລ້ວຫວາ? ມື້ດຽວແລ້ວແຕ່ ແລ້ວກໍແລ້ວ ຄັນລູກໄປທາງ ພວກລູກພາກັນແຕ່ເຊົ້າ ລູກກໍໄປ ຊວນກັນນັດກັນມື້ວັນທິດໜ້າ ແລ້ວກໍໄປແຕ່ 5 ໂມງເຊົ້າໄດ້ບໍ່? 5 ໂມງ 5 ໂມງໄປຮອດທາດຫຼວງກໍ 6 ໂມງ 6 ໂມງໄປເບິ່ງພະ ຕັກໃສ່ບາດໃສ່ເບີດ ຫຼືວ່າເບິ່ງນັ້ນນີ້ພາບຕອນເຊົ້າຫັ້ນ. ໂດຍ. 5 ໂມງຖ່າຍທຳຢູ່ຫັ້ນ ກໍເຮັດວຽກຢູ່ຫັ້ນ ກໍຊິປະມານຮອດ 6 7 8 ໂມງ 8 ໂມງກໍ 8 ໂມງກໍໄປຫໍພະແກ້ວກໍໄດ້ ຫໍພະແກ້ວແລ້ວ ຈຶ່ງມາແວ່ປະຕູໄຊ. ຫໍພະແກ້ວຫັ້ນ ໄປເຮັດຢູ່ຫັ້ນກໍຊິປະມານ ປະມານກໍຊົ່ວໂມງໜຶ່ງ ໄປຢູ່ຫັ້ນປະມານຊົ່ວໂມງໜຶ່ງ ແລ້ວກໍມາ ຊົ່ວໂມງໜຶ່ງກໍຕົກຢູ່ 9 ໂມງ 10 ໂມງ ແລ້ວມາປະຕູໄຊ ເທື່ອມີຄົນ ແລ້ວກໍຖ່າຍທຳຢູ່ ເຮັດຢູ່ປະຕູໄຊ ຮອດ 12 ໂມງ 12 ໂມງແລ້ວກໍກິນເຂົ້າ ແລ້ວກໍໄປວັດຊຽງຂວັນພໍດີເລີຍ ວັດຊຽງຂວັນກໍຄົນຫຼາຍບັດນີ້ນະ ພໍດີ. ໂດຍ. ມື້ໜຶ່ງກໍແລ້ວ ຖ່າຍທຳຢູ່ຊຽງຂວັນຫັ້ນ ຈົນຮອດ 6 ໂມງ 5 ໂມງ 6 ໂມງ ເຂົາປິດແລ້ວ ເຮົາກໍພາກັນມາ. ໂດຍ. ໄປນີ້ພໍຮູ້ເສັ້ນທາງໄປຢູ່ເນາະ? ໂອ້ຍ ຮູ້ແລ້ວເນາະ. ກໍໄດ້ ຄືແຜນນີ້ເຮົາຊິໄປທາງອັນນັ້ນກ່ອນ ແຖວຫົນທາງໃຫຍ່ກ່ອນເນາະ ໄປແຖວພວກພະທາດຫຼວງ ແລ້ວບາງຈະໄປແຖວຫໍພະແກ້ວ ແລ້ວກໍປະຕູໄຊ. ແມ່ນ. ສຸດທ້າຍນີ້ເຮົາຈະໄປຕໍ່ທີ່ແຖວວັດຊຽງຂວັນເນາະ. ເອີ. ຫຼັງຈາກນັ້ນເຮົາກໍກັບມາເລີຍ. ເຮົາໄປທາງອັນ ທາງໜູນ ໄປທາງໜູນ ອອກໄປທາງນີ້ ແລ້ວກໍເຮັດຢູ່ນະຄອນຫຼວງ ແລ້ວຂີ່ອອກໄປທາງທ່ານາແລ້ງ ຂີ່ທ່ານາແລ້ງໄປຊຽງຂວັນປັບ ແລ້ວກໍອອກມາເສັ້ນອັນນີ້ເລີຍ ອອກມາເສັ້ນອັນຫຼັກ 21 ນີ້ເລີຍ. ໂດຍ. ຄາດການວ່າໃນເວລາຊ່ວງການຖ່າຍທຳ ລຸງຄິດວ່າໜ້າຈະໃຊ້ເວລາກັບ 1 ຊົ່ວໂມງ 2 ຊົ່ວໂມງນີ້ລະ ບໍ່ດົນປານນັ້ນ. ແຕ່ລະບ່ອນໝ່ອງຊົ່ວໂມງ ໝ່ອງຢູ່ທາດຫຼວງກໍປະມານ 2 ຊົ່ວໂມງ ຊົ່ວໂມງກວ່າ ອະນຸກໍຊິບໍ່ດົນ ຫໍພະແກ້ວກໍຊິບໍ່ດົນ ປະມານຊົ່ວໂມງໜຶ່ງ ຢູ່ອະນຸຫັ້ນ ຢູ່ອະນຸກໍຈະໄດ້ບັນຍາກາດກໍ ຈັກຊົ່ວໂມງໜຶ່ງກໍໄດ້ແລ້ວ ຫຼືວ່າຊົ່ວໂມງປາຍ. ຢູ່ອະນຸຫັ້ນມັນຢູ່ ເຮົາຢູ່ທາດຫຼວງກັບຫໍພະແກ້ວ ຫຼືວ່າວັດສີເມືອງຫັ້ນ ຊ່ວງນີ້ນີ້ມັນຢູ່ປະມານ 11 ໂມງ 11 ໂມງ ແລ້ວກໍຍ້າຍມາອະນຸ ໃຫ້ມັນຕົກຢູ່ 11 ໂມງເຄິ່ງ 11 ໂມງເຄິ່ງຫາທ່ຽງຫັ້ນ ກໍຄົນ ມີຄົນທ່ອງທ່ຽວຫຼາຍ. ໂດຍ. ມັນກໍໄດ້ບັນຍາກາດ. ຫຼັງຈາກໄດ້ອະນຸແລ້ວ ເຮົາກໍຊິໄປວັດຊຽງຂວັນ. ເອີ ຢູ່ຫັ້ນ ຊຽງຂວັນກໍຕົກຢູ່ 1 ໂມງ 1 ໂມງ 1 ໂມງປາຍ ທີ່ກະ 1 ໂມງປາຍກໍເລີ່ມມີຄົນທ່ອງທ່ຽວຫຼາຍຄືກັນ. ໂດຍ ໂອເຄ. ເຮົາກໍຢູ່ວັດຊຽງຂວັນຈົນຮອດ 2 ໂມງ ແຕ່ 2 ໂມງ ເຖິງ 2 ໂມງປາຍກໍຮອດ 4-5 ໂມງ ມັນກໍປິດແລ້ວກໍມາ. ຢູ່ວັດຊຽງຂວັນຢູ່ຫຼາຍຊົ່ວໂມງ 3 ຊົ່ວໂມງ. ໂດຍ ໂອເຄ ຂອບໃຈເດີພໍ່ເດີ ສຳລັບອັນຂໍ້ມູນໃນການເດີນທາງນີ້ເດີ. ໂອເຄ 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 ໂອເຄ. ໂດຍ.